ມື້ນີ້ຄິດຢາກກິນເຂົ້າຈີ່ຈືນສາປາແດກເນາະ. ກຳລັງນວດເຂົ້າທຸກຄົນ. ວິທີນວດເຂົ້າຂອງໝ່ອມໆ ເອລິນຢູ່ພີ້ກໍຊິໃຊ້ວິທີນີ້ເນາະ. ເອົາຖົງແບບນີ້ນີ້ແຫຼະ ແລ້ວເອົານ້ຳມັນໃສ່ໃນຖົງກ່ອນ ແລ້ວຈຶ່ງຄ່ອຍເອົາເຂົ້າຮ້ອນໆນີ້ລົງໄປ ແລ້ວກໍໃຊ້ຜ້ານີ້ມາຮອງມືເນາະທຸກຄົນເນາະ. ແລ້ວກໍນຽງໄປ ພິກໄປພິກມາ ນຽງໄປນຽງມາ ຈົນເຂົ້າຂອງເຮົາມັນໜຽວຄັກດີເລີຍເນາະທຸກຄົນ. ຫຼັງຈາກເຂົ້າຂອງເຮົາມັນໜຽວຄັກດີແລ້ວ ເຮົາຈະເຮັດແບບວິທີໃດ ຫຼືວ່າເປັນແຜ່ນເປັນປ່ຽງແບບໃດກໍຈັດໄປເລີຍເນາະ. ມື້ນີ້ໝ່ອມໆ ເອລິນຫັ້ນຊິເອົານ້ຳມັນທາມືກ່ອນ ຢ້ານເຂົ້າຕິດມືເນາະທຸກຄົນ. ແລ້ວກໍຊິເຮັດເປັນເຂົ້າກິ້ງໃຫ້ເປັນກ້ອນກົມໆແບບນີ້ເນາະ ແລ້ວເຮົາກໍຈະເຮັດເປັນແຜ່ນແປໆແບບນີ້ທຸກຄົນ. ໜາບາງແບບໃດມັກແບບໃດຈັດໄປເລີຍເນາະ. ແລ້ວເຮົາກໍຈະເຮັດແບບເດີມ ປັ້ນເຂົ້າຂອງເຮົາໄປຈົນໃຫ້ມັນແລ້ວລຽບຮ້ອຍເລີຍເນາະທຸກຄົນ. ຕອນນີ້ກໍໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິໄປຕຽມສ່ວນປະສົມຂອງໄຂ່ ກໍຊິໃສ່ເປັນໄຂ່ໄກ່ ຜູ້ໃດຈະເຮັດຫຼາຍຫຼືໜ້ອຍກໍກະເອົາໄດ້ຕາມໃຈມັກເລີຍເນາະ. ແລ້ວກໍຈະປຸງລົດຊາດໃສ່ຂະໜໍ ພິກໄທ ຕາມດ້ວຍນ້ຳປາເນາະ. ສຳລັບໝ່ອມໆ ເອລິນຈະໃສ່ນ້ຳປາແບບນີ້ ແລ້ວກໍຕີໄຂ່ໃຫ້ສ່ວນປະສົມແຕກລະລາຍດີ ແລ້ວເຮົາກໍຊິໄປຕຽມຕັ້ງໝໍ້ຂ້າງ ໃສ່ນ້ຳມັນລົງໄປ ແລ້ວກໍເອົາເຂົ້າທີ່ເຮົາປັ້ນປະໄວ້ນີ້ລົງໄປທອດເລີຍທຸກຄົນ. ໃຊ້ໄຟແຮງເນາະ. ຫຼັງຈາກເຮົາເອົາເຂົ້າລົງໄປທອດໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິຄ່ອຍພິກກັບດ້ານເນາະທຸກຄົນເນາະ. ໃຫ້ເຂົ້າຟາກໜຶ່ງມັນມີສີເຫຼືອງທອງກອບໄປຊີ້ ແລ້ວເຮົາຈຶ່ງຄ່ອຍພິກກັບດ້ານ. ຫຼັງຈາກເຮົາພິກກັບດ້ານທຸກຢ່າງໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິທານ້ຳປາແດກເນາະທຸກຄົນເນາະ. ເຮົາກໍຊິທານ້ຳປາແດກລົງໄປໃຫ້ທົ່ວເລີຍທຸກຄົນ. ຫຼັງຈາກເຮົາທານ້ຳປາແດກທົ່ວທຸກຢ່າງດີແລ້ວລຽບຮ້ອຍແລ້ວເນາະທຸກຄົນ ແລ້ວເຮົາກໍຊິພິກກັບດ້ານເນາະທຸກຄົນເນາະ. ຫຼັງຈາກເຮົາພິກກັບດ້ານແລ້ວ ເຮົາກໍທາອີກຕື່ມຟາກໜຶ່ງໃຫ້ມັນໄດ້ທົ່ວ ແລ້ວເຮົາກໍພິກກັບດ້ານອີກຕື່ມລອບໜຶ່ງ ແລ້ວເຮົາຈຶ່ງຄ່ອຍຈະເອົາໄປຈຸບໃສ່ກັບໄຂ່ທີ່ເຮົາຕີປະໄວ້ຫັ້ນ ແລ້ວກໍເອົາລົງໄປທອດ. ເຮັດໄປໃຫ້ທຸກຢ່າງຈົນທົ່ວດີ ແລ້ວເຮົາກໍຊິພິກກັບດ້ານອີກຕື່ມລອບໜຶ່ງ. ຫຼັງຈາກພິກກັບດ້ານອີກຕື່ມລອບໜຶ່ງແລ້ວລຽບຮ້ອຍແລ້ວເນາະທຸກຄົນເນາະ. ໝ່ອມໆ ເອລິນຫັ້ນຈະຈຸບໄຂ່ສອງລອບ ເພື່ອໃຫ້ໄຂ່ມັນຕິດກັບເຂົ້າຈີ່ຂອງເຮົາມັນດີເນາະທຸກຄົນເນາະ. ເຮັດແບບນີ້ລະທຸກຄົນ ໄຂ່ມັນຈຶ່ງຈະຕິດເຂົ້າຈີ່ເຮົາດີ. ແລ້ວເຮົາກໍຊິເຮັດຕໍ່ໄປໃຫ້ຈົນແລ້ວ ຈົນວ່າໄຂ່ທີ່ເຮົາຕຽມປະໄວ້ນີ້ຈົນໝົດເລີຍເນາະທຸກຄົນເນາະ. ແລ້ວເຮົາກໍພິກກັບດ້ານ ກໍຈະໄດ້ຊົມໜ້າຕາເຂົ້າຈີ່ຈືນທາປາແດກແຊບໆ ແບບຊີ້ເລີຍທຸກຄົນ. ບອກເລີຍ ຕອນນີ້ຫອມຄຸ້ມຄັບບ້ານເນາະທຸກຄົນເນາະ. ໄດ້ແລ້ວລຽບຮ້ອຍແລ້ວເນາະທຸກຄົນ. ເຮົາກໍຕັກໃສ່ຈານພ້ອມເສີບ. ໂອ້ຍ ຈະແມ່ນໜ້າແຊບຄັກ ຫອມຄັກທຸກຄົນ. ຫອມປາແດກ ປາແດກບ້ານເຮົາຈະແມ່ນແຊບ ແລະ ຫອມຄັກເນາະທຸກຄົນເນາະ. ຕັກໃສ່ຈານພ້ອມເສີບ ເສີບພ້ອມແຈ່ວນ້ຳປູເນາະທຸກຄົນ. ເຂົ້າຈີ່ຈືນທາປາແດກ ຈ້ຳແຈ່ວນ້ຳປູອີກ ຫອມກັບຫອມຕຳກັນ ບໍ່ຮູ້ວ່າອັນໃດມັນຊິຫອມກວ່າກັນແຫຼະທຸກຄົນ. ຈະແມ່ນເຂົ້າກັນດີຄັກ. ໂອ້ຍ ເທວະດາປັ້ນແຕ່ງມາເນາະທຸກຄົນເນາະ. ຜູ້ໃດທີ່ຍັງບໍ່ເຄີຍກິນກໍຕ້ອງລອງແລ້ວເນາະທຸກຄົນເນາະ. ຖ້າໄດ້ກິນແລ້ວຈະຕິດໃຈ ອອກຍາກເດີທຸກຄົນ ເມນູນີ້ນະ ບອກເລີຍ.